ສະບາຍດີຍາມເຊົ້າເບິດທຸກຄົນ. ຕອນນີ້ກໍທີມງານພັກຜ່ອນ ກິນເຂົ້າກິນນ້ຳ ການເດີນທາງ. ກິນເຂົ້ານຳວຽກຄືນນີ້ນະ ກິນເຂົ້າເຊົ້າກ່ອນ ກ່ອນເດີນທາງ. ເບິ່ງທາງ ສະພາບເສັ້ນທາງ ສາຍລຸຍ ສາຍລຸຍ. ອັນນີ້ແມ່ນທາງລົດຈັກນີ້ນະ ຂົວລົດຈັກ. ເມື່ອກີ້ເຮົາລົດໃຫຍ່ເຮົາລຸຍເຂົ້າມານີ້ ຂ້າມຫ້ວຍມານີ້ ນີ້ນ້ຳຂຸ່ນນີ້ ນີ້ລົດໃຫຍ່ຜ່ານມານີ້ເນາະ. ສາຍລຸຍ ສົນໃຈສາຍລຸຍແລ້ວຕິດຕໍ່ໄດ້ເດີພີ່ນ້ອງ. ເອົາ ມາກິນເຂົ້ານຳກັນຢູ່ ຕອນນີ້ອອກວິດຫ້ວຍແລ້ວເນາະ ລຸຍນ້ຳຂ້າມຫ້ວຍຂ້າມຕົມໄປຊັ້ນນະນີ້ ແມ່ນບໍ່? ເຮົາລຸຍຂ້າມອັນນີ້ ແຕ່ວ່າຂຶ້ນມາໄດ້ຮຽບຮ້ອຍເບິດທຸກສອງຄັນມານຳກັນເນາະ. ດຽວນີ້ເຮົາຊິໄປອີກ ແຕ່ວ່າຕອນທີ່ພັກຜ່ອນກິນເຂົ້າຍັງ ໄລຍະເສັ້ນທາງຈາກເມືອງມາບ່ອນເຮົາຊິໄປເຮັດວຽກນີ້ 70 ກິໂລ ແຕ່ໃຊ້ເວລາປະມານ 3 ຫຼື 4 ຊົ່ວໂມງເນາະ ແລ້ວແຕ່ສະຖານະການເນາະ. ຖ້າໄວກໍ 3 ຊົ່ວໂມງ ຊ້າກໍ 4 ຊົ່ວໂມງເນາະພີ່ນ້ອງ. ໂອເຄ ບາຍບາຍ.